ຂ້ອຍເຊື່ອວ່າຫຼາຍໆເຂດຫຼາຍໆບ່ອນ ພີ່ນ້ອງກຳລັງຂຶ້ນແຕ່ທົ່ງໄຮ່ທົ່ງນາ ຂຶ້ນມາຈາກກ່ຽວເຂົ້າກ່ຽວນ້ຳ. ຕອນນີ້ກາບທັກທາຍສະບາຍດີພີ່ນ້ອງຍາມທ່ຽງໆແບບນີ້ ພາກັນຂຶ້ນກັນເບິດທຸກຄົນແລ້ວບໍ່ນໍ? ທາງນີ້ຂຶ້ນແລ້ວເດີ ໄດ້ຫຍັງກິນທ່ຽງເດນໍ? ທາງນີ້ບໍ່ມີຫຍັງພີ່ນ້ອງ ສຸດຍອດອາຫານບ້ານເຮົາກໍຄືມີຕຳບັກຫຸ່ງນີ້ແຫຼະ. ເພິ່ນວ່າຊິເຮັດຫຼາຍເມນູແດ່ມື້ນີ້ ຊິເຮັດຕຳບັກຫຸ່ງ ທອດປາ ແລ້ວກໍຈີ່ໜັງເຄັມແດ່ ບໍ່ຮູ້ວ່າມັນຊິເຂົ້າກັນຫຼືບໍ່. ຂຶ້ນມາແຕ່ວຽກເມື່ອຍເນາະພີ່ນ້ອງ ບໍ່ໄດ້ຫາຢູ່ຫາກິນຫຍັງ ມີອີ່ຫຍັງໃນຕູ້ເຢັນກໍຂົນອອກມາກິນໃຫ້ມັນເບິດ. ກິນເຂົ້າຢູ່ທົ່ງໄຮ່ທົ່ງນາຍາມນີ້ ກິນອີ່ຫຍັງກໍແຊບພີ່ນ້ອງ. ບາງມື້ນະແຈ່ວບອງ ແຈ່ວປາແດກ ກໍກິນກັບລວກຜັກ ລວກມະເຂືອກໍຍັງແຊບ ຫຼືວ່າເປັນນຳເຮົາເຮັດວຽກເມື່ອຍ. ຂອງກິນຢູ່ໄຮ່ຢູ່ນາບໍ່ໄດ້ມີອີ່ຫຍັງຫຍຸ້ງຍາກພີ່ນ້ອງ ຟ້າວກິນຟ້າວໄປ ຟ້າວໄປເຮັດວຽກ ເພາະວ່າແຕ່ລະມື້ແຕ່ລະວັນນະໄດ້ເຮັດວຽກແຂ່ງກັບເວລາ. ແຕ່ລະມື້ໄດ້ເຮັດວຽກເຄິ່ງມື້ພີ່ນ້ອງ ເຮັດວຽກແຕ່ຄາບເຊົ້າຫາທ່ຽງ. ພໍຕົກບ່າຍມາຝົນຕົກ ບາງມື້ກໍຢຸດ ບາງມື້ກໍກ່ຽວຕໍ່. ແບບນີ້ແຫຼະຊີວິດຊາວນາພີ່ນ້ອງ ອີ່ມແດ່ ອົດແດ່ ເມື່ອຍແດ່ ສຸກແດ່ ປະປົນກັນໄປ ຊີວິດ.